ຄອບຄົວອາກາໄຊ ສະບາຍດີທ່ານຜູ້ຊົມ ພົບພໍ້ກັບຂ້າພະເຈົ້າ ຄຳມູນ ອາກາໄຊ ຄົນເກົ່າຄົນເດີມ. ພົບກັນຕອນເຊົ້າໆ ທ່ານຜູ້ຊົມ ຟ້າຄຶ້ມຟ້າຝົນ ຝົນຕົກແທ້ຕົກວ່າທ່ານຜູ້ຊົມ. ກະຊິພາທ່ານຜູ້ຊົມມາເບິ່ງສວນຜັກບົ້ງນາງໄກ່ ເບິ່ງແມ ເບິ່ງແມທ່ານຜູ້ຊົມ ເບິ່ງແມ ເບິ່ງແມ ຫຼົກອອກໄປແຫຼະ ສອງ ສີ່ ຫ້າ ໜານ ເບິ່ງຍັງພຸ້ນນະ ຍັງບັກຫຼາຍໆ ເບິ່ງ ຝົນຕົກທ່ານຜູ້ຊົມ. ຝົນຕົກແລ້ວລົ້ມເໝິດນີ້ນະ ຕາຍ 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 ລົ້ມແບບຊີ້ນີ້ຫຼົກຍາກສຸດທ່ານຜູ້ຊົມ ຫຼົກຍາກສຸດໆເລີຍນີ້ນະ. ເບິ່ງລົ້ມ ຄວາມມັນງາມທ່ານຜູ້ຊົມ ໂອ້ໂທ້ ຄວາມຊິຍາກບັດຫຼົກເຈົ້າເອີຍ. ເທວະດາຟ້າແຟນ ເທວະດາຟ້າແທນເອີຍ ຕາຍ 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 ພິລຶກພິໂລ ຫາກະແດວອອກເທົ່ານັ້ນທ່ານຜູ້ຊົມ. ມື້ນີ້ພັດມາເປັນແບບນີ້ ຝົນມື້ຄືນນີ້ຝົນແທ້ຝົນວ່າ ເທັງລົງ ເທັງລົງທ່ານຜູ້ຊົມ ຂ້ອນແຈ້ງ ໂພດໂພ ຫາກະເຊົ້ານີ້ໄດ໋ທ່ານຜູ້ຊົມ. ງາມແທ້ງາມວ່າຜັກບົ້ງນີ້ນະ ຕາຍ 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 ຕາຍ. ເພິ່ນກະໃສ່ລະບົບອັນສາຍນ້ຳພຸ້ງເດ້ທ່ານຜູ້ຊົມ ກະຊິມີໂຊນນັ້ນນີ້ເນາະ ຍ່າງໄປເບິ່ງນຳກັນທ່ານຜູ້ຊົມ. ໂຕນີ້ແມ່ນອັນ ກຽມໄວ້ນີ້ ແຕ່ວ່າມັນຝົນຕົກຕະຫຼອດ ມັນກະເລີຍວ່າເຮັດຄ່ອນຂ້າງອັນ ກຽມດິນຄ່ອນຂ້າງຍາກແດ່. ທ້ອງຟ້າເປັນສີມືດໆເດີທ່ານຜູ້ຊົມ ຄລິບອາດຈະບໍ່ຢາກແຈ້ງປານໃດ ເພາະວ່າມັນຝົນຕົກ ມັນກະເລີຍວ່າເປັນສີມືດໆ. ຖຽງນ້ອຍຄອຍນາ ຄອຍຜູ້ສາວ. ໂອ້ ອັນນີ້ມີຜັກຂົມເດ້ທ່ານຜູ້ຊົມ. ຜັກຂົມນີ້ກະປົ່ນຂະໜາດເລີຍ ສົງໄສເອົາແກ່ນປົ່ນກັນ ທ່ານຜູ້ຊົມເບິ່ງແມ ຜັກງາມໆ ຜັກຂົມ ຜັກຂົມ. ໂອ້ ສຽງແມງອີນະທ່ານຜູ້ຊົມ ມັນໃກ້ປ່າເດ້ ເບິ່ງແມປ່ານີ້ນະ ມັນກະເລີຍແມງອີຫຼາຍ. ສອງ ສີ່ ຫົກ ສອງ ສີ່ ຫົກ ແປດໜານຜັກຂົມທ່ານຜູ້ຊົມ ຜັກຂົມແປດໜານປົນ ມີທັງຂາວ ມີທັງດຳ ມີທັງມ່ວງ ມີທັງຂຽວທ່ານຜູ້ຊົມ ປົນກັນເລີຍ. ເບິ່ງຜັກບົ້ງນີ້ນະ ງາມອີ່ຫຼີເນາະ ງາມແທ້ງາມວ່າ ຜັກບົ້ງຍັງວ່າງາມແທ້ງາມວ່າທ່ານຜູ້ຊົມ. ຕາຍ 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 ຕາຍ. ເນີ້ຍ ຄວາມມັນງາມນະທ່ານຜູ້ຊົມ ເບິ່ງເອົາ ງາມອີ່ຫຼີຫຼໍ. ຫຼາຍໃດ໋ ບໍ່ແມ່ນໜ້ອຍໃດ໋ທ່ານຜູ້ຊົມ ເບິ່ງແມພຸ້ນນະ ສອງ ສີ່ ຫົກ ແປດ 10 ໜານ 10 ໜານຍາວໆ ສ່ຳຊິເອົາເງິນທ່ານຜູ້ຊົມ. ຜັກບົ້ງຍາມຝົນ ອັນນີ້ຖືວ່າມັນອັນນັ້ນໄດ໋ທ່ານຜູ້ຊົມ ບໍ່ເຫັນລາຍ ຖືວ່າມັນດີໄດ໋ ມັນບໍ່ລາຍ. ໄປເບິ່ງອີກໂຊນນັ້ນວ່າມັນແມ່ນຫຍັງທ່ານຜູ້ຊົມ ຂາວຈັ້ວຢູ່ພຸ້ນ. ສວນນາງໄກ່ກໍຍາວເດ້ທ່ານຜູ້ຊົມ ບໍ່ແມ່ນສັ້ນເດ້ ບັກຍາວໆ. ມາໄກ່ແມງອີ ຜັກກາດຊ້ອມທ່ານຜູ້ຊົມ. ອັນນີ້ແມ່ນເບ້ຍຜັກກາດຊ້ອມ. ກະບັກຫຼາຍໆ ຜັກກາດຊ້ອມນີ້ກະດີ. ບັດມັນຂຶ້ນ ຜັກກາດຊ້ອມຍາມນີ້ຂາຍໄດ້ລາຄາດີເດີທ່ານຜູ້ຊົມ ລາຄາແພງ ເພາະວ່າ ມັນເຮັດຍາກ ແຕ່ວ່າຜັກກາດຊອມແມ່ນໃຊ້ຜັກກາດຊອມພັນຂາວ ເພາະວ່າຍາມຝົນຄືໃຊ້ພັນຂຽວບໍ່ໄດ້. ຍາມຝົນນີ້ໃສ່ຂຽວບໍ່ໄດ້ເດີທ່ານຜູ້ຊົມເອີຍ. ໂຕນີ້ເປັນອັນຜັກບົ້ງ ຜັກບົ້ງແຕກໃໝ່ ປຶດໂທ້ ແຕກແທ້ແຕກວ່າ ແນມມາແຕ່ໄກໆ ຂາວຊົ່ວທ່ານຜູ້ຊົມ ແລະແມ່ນຜັກບົ້ງ ເບິ່ງຄວາມມັນແຕກນະ ປາດໂທ້ ຜູ້ພີວີ ແຕກບັກງາມໆເລີຍ. ໂທ້ ງາມແທ້ງາມວ່າ. ອັນນີ້ມີປ່າໄຜ່ທ່ານຜູ້ຊົມ ທົ່ງນາກໍຢູ່ລຸ່ມພຸ້ນ ມີຮ້ານນ້ອຍຢູ່ຫັ້ນ ນັ່ງຊົມສວນ. ງາມອີ່ຫຼີທ່ານຜູ້ຊົມ ແຕກຄັກຂະໜາດ. ນີ້ ຜັກບົ້ງໃໝ່ອອກໃໝ່ ບັກງາມໆເລີຍ ແຕກດີທ່ານຜູ້ຊົມ. ຄວາມຖີ່ຄວາມຫ່າງຫວ່ານ ປາດໂທ້ ສະໝ່ຳສະເໝີຂະໜາດເລີຍ ຄວາມຊຳນານ. ກະໃຊ້ພັນນັ້ນ ພັນຫວຽດນັ້ນແຫຼະທ່ານຜູ້ຊົມ. ແນມເຫັນຊອງຢູ່ນີ້ ນີ້ ພັນນີ້ທ່ານຜູ້ຊົມ ມັນຂວ້ຳຫົວລົງເດ້. ເດ້ ຟູນົງ ດຽວນີ້ນິຍົມໃຊ້ຜັກບົ້ງພັນນີ້ແຫຼະທ່ານຜູ້ຊົມ ຟູນົງ ຂອງຫວຽດນາມທ່ານຜູ້ຊົມ. ນີ້ ນີ້ ອອກດີ ຕົ້ນກໍງາມທ່ານຜູ້ຊົມ. ນອກຈາກອອກດີແລ້ວ ຕົ້ນງາມພ້ອມ. ກະຊິປະມານນີ້ເນາະ. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຄອບຄົວນາງໄກ່ໃນການເຮັດການກະເສດ ແລະກະເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນຄລິບໜ້າ ບາຍບາຍ. ຍາວເດ້ທ່ານຜູ້ຊົມ ພຸ້ນ ພຸ້ນ ແຕ່ພຸ້ນມາຈົນຊອດພີ້ ຄວາມຍາວ.